ຄັນເຮົາເຮັດແທ້ນີ້ມື້ດຽວສ່ຳນີ້ຮະ. ເຮົາບໍ່ຢາກເຮັດແທ້ຊື່ ຢ້ານເຈົ້າບໍ່ມີວຽກເຮັດ. ຢ່າ ຢ່າ ຢ່າ. ເຮັດເອົາ ເຮັດແທ້ນີ້ໂວ້ຍ ຢ້ານໄດ້ເຂົ້າໂຮງໝໍກ່ອນ ກ່ອນມັນແລ້ວ. ຂະໜາດແຕ່ນີ້ຍັງອັນຫອບເລີຍນີ້. ໂດຍ ແມ່ນເພິ່ນປູບ່ອນທາງປີ້ນບໍ່ນີ້? ເຈົ້າກໍຜິດທາງ. ຜິດທາງຢູ່. ໂຕນີ້ໄດ້ທາງຫົວນີ້. ປີ້ນຫົວໄປທີ່ພຸ້ນເນາະ. ແມ່ນ ແປງເບິ່ງດູ ປີ້ນຂຶ້ນເທິງໄດ້ໂຕນີ້ເນາະ. ບໍ່ໄດ້ເດ້ໂຕນີ້ພີ່ນ້ອງເອີຍ ເດີ ເບິ່ງຢູ່ກ່ອນພີ່ນ້ອງເອີຍ. ອຶບ ອຶບ ປີ້ນຂຶ້ນຫົວຂຶ້ນຫາງ ຈົບດີແລ້ວເນາະ. ໄດ້ບ່ອນໃໝ່ ຄືກຸ້ມໆເນາະ. ຜ້າຫົ່ມອີກເນາະ. ເປັນຈັ່ງໃດອະ ດີໃຈຢູ່ບໍ່? ດີໃຈສຸດໆເລີຍແຫຼະເນາະ. ໄດ້ເສື້ອໃໝ່ອີກເນາະ. ໂດຍ. ມື້ນີ້ ໄດ້ຂອງໃໝ່ເບິດ ເຮືອນກໍໃໝ່ ດິນກໍໃໝ່ ເສື້ອກໍໃໝ່ ເສື້ອກໍໃໝ່ ສາດກໍໃໝ່ ໝອນກໍໃໝ່ ມຸ້ງກໍໃໝ່ ເບິດທຸກຢ່າງເລີຍ. ແຕ່ຄົນບໍ່ໃໝ່. ຄົນກໍໃໝ່ ຕັດຜົມຫຼໍ່ແລ້ວ ຫຼໍ່ກວ່າເກົ່າບາດ. ຕັດຜົມໃໝ່. FC ຫຼາຍຄົນກໍ ໂອ້ ອາດຫຼໍ່ເລີຍວ່າ. ຂອບໃຈຫຼາຍໆເດີ ແຕ່ບໍ່ມີຫຍັງໃຫ້ເລີຍ ມີແຕ່ມືສິບນິ້ວກັບຄວາມຂອບໃຈນີ້ແຫຼະ. ໂດຍ. ເອົາ ພີ່ນ້ອງເອີຍເນາະ ຄ່ອຍຄ່ຳລົງແລງມາແລ້ວພີ່ນ້ອງເນາະ. ນ້ອງພັດໄຊກະຍັງຢູ່ບ້ານຂອງອ້າຍອາດຄືເກົ່າພີ່ນ້ອງເນາະ. ເມື່ອກີ້ນີ້ກະທາງອ້າຍຕຽງເພິ່ນເຂົ້າມາພີ່ນ້ອງເນາະ ເຂົ້າມາກະເພິ່ນຊື້ຫຍັງມາໃຫ້ທາງອ້າຍອາດພີ່ນ້ອງເນາະ ຊື້ເສື້ອຊື້ໝອນບໍ່ ຄືຫຍັງພີ່ນ້ອງເອີຍ. ເຂົ້າມາເນາະ ກະທາງອ້າຍອາດເພິ່ນກໍຍັງສະດິນສະຫຍັງຢູ່ພີ່ນ້ອງເອີຍເນາະ. ນ້ອງພັດໄຊກໍເລີຍວ່າ ເອົາ ຊ່ອຍເພິ່ນຈັກເລັກຈັກນ້ອຍ ແລ້ວກໍຊິອອກເມືອແລ້ວບັດນີ້ພີ່ນ້ອງເນາະ ເພາະວ່າທາງນ້ອງສາວເພິ່ນກໍຊິເລີກວຽກແລ້ວພີ່ນ້ອງເນາະ ເພິ່ນບໍ່ມີຄົນໄປຮັບເພິ່ນພີ່ນ້ອງເອີຍ ກໍເລີຍໄປຮັບນ້ອງສາວ ເພິ່ນເລີກວຽກພີ່ນ້ອງເອີຍເນາະ. ໂອ້ ຕາເວັນຊິຕົກດິນແລ້ວພີ່ນ້ອງເນາະ ຄ່ຳເຂົ້າ ຄ່ຳເຂົ້າແລ້ວ. ເອົາ ພີ່ນ້ອງ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ກໍມາພົບພໍ້ກັບຊ່ອງຢູທູບນ້ອງພັດໄຊອີກຄືເກົ່າພີ່ນ້ອງເນາະ. ຊ່ວງແລງໆ ປານນີ້ພີ່ນ້ອງເອີຍ ໂທ້ ທາງອາດກໍຍັງບໍ່ໄດ້ຢຸດເນາະ. ສະບາຍດີອາດ. ໂດຍ ໂດຍ. ຍັງກິນ ໄອ້ຕຽງເພິ່ນຊື້ຫຍັງມາໃຫ້? ຊື້ທີ່ຢູ່ທີ່ນອນ. ທີ່ຢູ່ທີ່ນອນ. ໂດຍ. ໂອ້ ໝອນມຸ້ງຄົບຊຸດ. ໂດຍ. ຂຶ້ນບ້ານໃໝ່ເພິ່ນເລີຍຊື້ຂອງໃໝ່ໃຫ້ເລີຍ. ໂດຍ. ຄົນລະອັນເລີຍບໍ່? ຄົນລະຊຸດ. ຄົນລະຊຸດເລີຍ. ໂດຍ. ໂອ້ ເອົາໆ ດີໃຈນຳເນາະ. ເອົາຂຶ້ນໄປໄວ້ຮຽບຮ້ອຍ. ຮຽບຮ້ອຍ ເພິ່ນປູໃຫ້ຮຽບຮ້ອຍພ້ອມ. ໂອ້ ປູໃຫ້ຮຽບຮ້ອຍເນາະ. ເອົາໆ ຊະພີ່ນ້ອງເອີຍ ເຮັດຈັ່ງໃດ ເມື່ອຍຢູ່ບໍ່? ເມື່ອຍຢູ່. ເອົາໆ ພັກຜ່ອນກ່ອນຊະ ເບິ່ງເຮົາຊິຊ່ອຍຊິປ່ຽນບາດນີ້ເນາະ. ຕັ້ງກ້ອງກ່ອນພີ່ນ້ອງເອີຍ ປ່ຽນການເຮັດເທື່ອເລັກລະນ້ອຍພີ່ນ້ອງເນາະ. ກັບອີກຢ່າງກະ ສ່ວນຈົກກະບໍ່ມີພີ່ນ້ອງເນາະ ມັນຍາກຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ເນາະ ຂໍເຮັດໄປເທື່ອເລັກລະນ້ອຍນີ້ແຫຼະພີ່ນ້ອງເອີຍ ເຮັດແນວໃດຊະ. ນີ້ ໄດ້ມື້ລະເລັກລະນ້ອຍກະຢ່າມັນພີ່ນ້ອງເນາະ ດີກວ່າບໍ່ແລ້ວພີ່ນ້ອງເອີຍ ແລ້ວຊ້າດີກວ່າບໍ່ແລ້ວ. ຕັ້ງກ້ອງກ່ອນ. ສຽງກໍຊິບໍ່ຢາກໄດ້ຍິນປານໃດແຫຼະພີ່ນ້ອງເນາະ ເພາະວ່ານ້ອງຜູ້ຊາຍກໍບໍ່ມີໄມພີ່ນ້ອງເອີຍເນາະ ກໍຕ້ອງຂໍໂທດຂໍອະໄພ ກຳລັງເກັບເງິນໂຄມເງິນກ່ອນພີ່ນ້ອງເອີຍ. ເບິ່ງໆ ພີ່ນ້ອງເນາະ ສ່ວນເພິ່ນກໍຂໍອະນຸຍາດເນາະ ຂານຫັກເບິດເລີຍ ງັດແຮງກໍບໍ່ໄດ້ອີກເດ້ນີ້ພີ່ນ້ອງເອີຍ ງັດແຮງ ຢ້ານຫັກ ນ້ອຍໆໜຶ່ງສ່ວນກໍໄດ້ເນາະ ສ່ຳສຽມ. ມາ ດຽວຂໍເຮັດໄປເນາະ ຕ້ອງໄດ້ດຶກໄປແນວນີ້ພີ່ນ້ອງເອີຍ ມັນມີລໍ້. ແຖວໃກ້ນີ້ເພິ່ນມີ ພໍເພິ່ນໄດ້ໄປຢືມເພິ່ນເນາະ. ບໍ່ຮູ້ຈັກໃຜບໍ່ ສາຍອາດແຖວນີ້? ເພິ່ນກໍໃຊ້ຄືກັນ. ເອີ ມີແຕ່ວ່າເພິ່ນກໍໃຊ້ ເພິ່ນກໍຂຸດໜອງສະ. ແລ້ວຊະເນາະ. ໂອ້ ຍັງໜຽວຢູ່ໃດດິນ ຍັງບໍ່ຢາກແຫ້ງປານໃດ. ເຂົາເຮັດໄປເທື່ອລະໜ້ອຍ ມັນແລ້ວເອງມັນໜ້ອຍອະ. ໂດຍ ໃຜກໍຢູ່ຊື່ເນາະ ຢູ່ຊື່ຫຼາຍແລ້ວໄວໂພດ ບໍ່ມີແນວເຮັດ ນັ່ງຊື່ໆ ແຕ່ຊິບໍ່ມີວຽກເຮັດ ເຮັດແລ້ວໄວເນາະ. ເຮັດແລ້ວໄວບໍ່ຕົກງານ. ເອີ ບໍ່ມີວຽກເຮັດໄດ້ຈັກໜ້ອຍ. ເອີ ແລະ ຄ່ອຍເຮັດໄປມື້ລະກອງ ອອກກຳລັງກາຍໄປເລື້ອຍໆ. ແມ່ນ ຄ່ອຍນັ່ງຢູ່ຊື່ວ່າຕະຄິວກິນເນາະ. ແຍກໄປນຳ ມື້ລະເລັກລະນ້ອຍ ອອກກຳລັງກາຍຄືອ້າຍລາວເວົ້າ. ຫຍ້າຊິກິນໄດ້ຢູ່ບໍ່? ກິນໄດ້ຢູ່. ເອີ ກິນໄດ້ເບິດ ບໍ່ໄດ້ຄະລຳຫຍັງບໍ່? ບໍ່. ເອີ ຄະລຳແຕ່ບໍ່ມີ. ໂດຍ ໂອ້ ເຮົາຊັກໄຟບໍ່ເປັນເລີຍ. ຄະລຳ ຄະລຳແຕ່ບໍ່ມີເນາະ ຄະລຳອັນດຽວ ບໍ່ມີ. ຄະລຳເງິນເບິດ ບໍ່ໄດ້ຊື້. ເຝີເຮົາເອົາມາໃຫ້ມື້ນະເດ້ ກິນຢູ່ບໍ່? ເຝີມື້ນະ ກິນ. ແຊບຢູ່ບໍ່? ແຊບຢູ່. ເອີ ກິນອີກບໍ່ມື້ອື່ນ? ກິນອີກບໍ່? ກິນອີກບໍ່? ກິນ. ເອີ ອ້າຍອາດໄດ້ແຊບຢູ່ບໍ່ ອ້າຍອາດ? ແຊບ. ເອີ ອັນນີ້ພໍມີກຳລັງໃຈແດ່ເນາະ ຜົວມາໃຫ້ດີໃຈ. ເອີ ກຳລັງມື້ໆ ຊົດນ້ຳມັນຮ້ອນແຊບ. ໂອ້ ມັກບໍ່ເຝີອ້າຍອາດ? ມັກຢູ່. ເອີ ໂອເຄ ບໍ່ຍາກ ຄັນມັກ ເພາະວ່າຮ້ານແມ່ເຮົາຂາຍທຸກມື້. ດຽວເອົາມາໃຫ້ກິນ ເອົາມາໃຫ້ກິນຈົນເປີດກໍໄດ້. ກິນບໍ່? ກິນຈົນເປີດ. ແຕ່ວ່າທຸກມື້ເປີດໄດ້ເນາະ. ເອີ ຊິມາໃຫ້ກິນຈົນເປີດພຸ້ນ ຈົນນ້ອງພັດໄຊ ຢ່າເລີຍເດີເຝີ. ຢາສັງກໍຍັງຫຼາຍຢູ່ບໍ່? ຢາກິນ ຍັງຫຼາຍຢູ່. ໂອ້ ກະວ່າກຸ້ມອີກຫຼາຍເດືອນເຕີບບໍ່? ປະມານ 2 ເດືອນ. ປະມານ 2 ເດືອນ. ຮະ? ເອີ ດິນດາດມັນກໍຊິນັ້ນແດ່ເນາະ. ສ່ວນກໍດູໆ ຍາກ ຄ່ອຍເຮັດໄປ ເມື່ອຍກໍພັກຜ່ອນ. ເມື່ອຍນຳລາກ ເລີຍພັກລົດກິນງ່າຍ. ອັນນີ້ເພື່ອຊິດຶກໄປເນາະ ເພື່ອຊິລາກໄປ. ເອົາ ເອົາ ດຽວຄັນມີງົບເຂົ້າມາຊື້ມາໃຫ້ພີ່ນ້ອງເອີຍ. ຕົກມາມື້ນີ້. ເອີ. ມື້ນີ້ຄົນເຂົ້າມາຫາບໍ່ຫຼາຍປານໃດເນາະ. ໂດຍ. ເພາະວ່າເພິ່ນໄປດອງກໍຫຼາຍເດ້. ທີມງານບ່າວຕຽງກໍໄປດອງກໍເກືອບ ເກືອບທຸກຄົນ ກັບບ່າວຈັນ ເຂົາສາວບອກສາວບຸນ ມີສັງໄປເບິດ ໄປດອງນ້ອງລາຕີ. ໄປຕຽງກໍຫາກໍມາແຕ່ດອງເດ້ເບິ່ງຊ່ວງນີ້ເນາະ. ແມ່ນ. ແຕ່ດອງໄປທ່ຽວບັດນີ້ເນາະ. ສ່ວນແຮງກໍຢ້ານມັນຫັກ ສ່ວນລາວກໍເພິ່ນວ່າເປັນໂທດເດ້ ສ່ວນຫັກນີ້. ສ່ວນເຈົ້າເອງບໍ່ອະໂຕນີ້? ໂດຍ. ຄັນເຮົາເຮັດແທ້ນີ້ມື້ດຽວສ່ຳນີ້ຮະ. ເຮົາບໍ່ຢາກເຮັດແທ້ຊື່ ຢ້ານເຈົ້າບໍ່ມີວຽກເຮັດ. ຢ່າ ຢ່າ ຢ່າ. ເຮັດເອົາ ເຮັດແທ້ນີ້ ໂອ້ຍ ຢ້ານໄດ້ເຂົ້າໂຮງໝໍກ່ອນ ກ່ອນມັນແລ້ວ. ຂະໜາດແຕ່ນີ້ຍັງອັນຫອບເລີຍນີ້. ເອີຍ ລົມມາ ລົມມາ. ຮະ? ເອົາສະໄປບໍ່ເປັນເລີຍ. ລົມມາ ລົມມາ ລົມຄືບໍ່ມີເລີຍບາດນີ້. ຊິເປັນວິນກ່ອນແລ້ວ ລົມກໍບໍ່ມີ. ອຶບ ໃກ້ທຳໄມແລ້ວ ຝົນມາດອກ. ເອົາ ຝົນຕົກ ຝົນບໍ່ຕົກ. ຖ້າຫ້ອງສົ່ງເນາະ. ມັນໂລແລກ ໂລແລກຢູ່ສ່ວນກັນເນາະ. ແມ່ນ ຢ້ານມັນຫັກເອົາ ຢ້ານເປັນໂທດເດ້ ຢ້ານເປັນໂທດເດ້ເນາະ ພີ່ນ້ອງເນາະ. ເອີຍ ຮ້ອນ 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 ໂອ້ຍ ບໍ່ໄຫວ ບໍ່ໄຫວ. ເມື່ອຍ ເມື່ອຍ ພັກຜ່ອນກ່ອນໜ້ອຍໜຶ່ງ. ຫັກນີ້ເປັນໂທດເດ້ເນາະ ໄປເນາະ. ຫື? ຫັກນີ້ເປັນໂທດເດ້ເນາະ. ຢຸດ ຢຸດ ຫັກແລ້ວເປັນໂທດແລ້ວ ພໍແຮງເຮົາເນາະ. ໂອ້ ກໍໄດ້ເປັນແຫຼະ ແຮງຊັອດຊ້ຳຊ່ວງນີ້ ໄໝ້ເລີຍລະບາດນີ້. ເດືອນກິນແຮງບໍ່ໄດ້ຮອດເງິນເດືອນຢູທູບ ພີ່ນ້ອງເອີຍເນາະ. ບັນຍາກາດຍາມແລງໆ ພີ່ນ້ອງເອີຍເນາະ. ເດີ ໃຊ້ອັນນີ້ຄ່ຳມາ ບໍ່ໄດ້ ບໍ່ມີລົມເລີຍ. ອໍ ພີ່ສັງເພິ່ນຮ້ອນແທ້ບາດນີ້ ຄືເຮັດແຮງແທ້. ນີ້ຄ່ຳແຮງບໍ່ມີລົມເລີຍເນາະ. ທາງນີ້ເພິ່ນກະເກັບໃສ່ຄຸພີ່ນ້ອງເອີຍ. ມືນີ້ມືເລີຍເນາະ ມືເລີຍ ມືເກັບໃສ່ຄຸເລີຍ ມືແຮງດຳ. ຫຼັງມືກໍຊ່ຳໜັງກົບ ໄດ້ຂີ້ດຽດ ກິນເຂົ້າແລ້ວເຂົາກໍບໍ່ຢາກ ຫຼັງມືກໍຄືຕະຫຼາດ. ບັນຍາກາດເຮືອນອ້າຍອາດພີ່ນ້ອງເນາະ ຫຼາຍຄົນກໍວ່າ ໂອ້ຍ ເປັນຕາຢູ່ ພໍດີແບບເໝາະເຈາະ ບໍ່ນ້ອຍບໍ່ໃຫຍ່ ພໍດີງາມພີ່ນ້ອງເອີຍເນາະ. ຄືອັນເພິ່ນວ່າ ຫຼາຍຄົນກໍວ່າ ຄືບໍ່ເກາະອັນກະເທີບ ເກາະເຮັດລະບອກລະບຽງໃຫ້ເພິ່ນແດ່ວ່າເນາະ. ຄືທາງອ້າຍຕຽງເພິ່ນວ່າ ຕອນນີ້ງົບເບິດແລ້ວພີ່ນ້ອງເນາະ ງົບກໍພໍໄດ້ແຕ່ສ່ຳນີ້ພີ່ນ້ອງເອີຍ. ຖ້າຫາກວ່າມີງົບເຂົ້າມາອີກ ເພິ່ນກໍຊິເຮັດໃຫ້ອີກ ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ນີ້ເບິດງົບ ພີ່ນ້ອງເນາະ. ຄືວ່າຜູ້ໃດທີ່ເຫັນຄລິບແລ້ວເນາະ ຢາກຊ່ອຍກໍຕິດຕໍ່ມາໄດ້ ພີ່ນ້ອງເນາະ. ຜູ້ທີ່ຄອມເມັນວ່າເຮັດນັ້ນເຮັດນີ້ຫາ ແມ່ນວ່າຄືບໍ່ເຮັດຈັ່ງຊັ້ນຈັ່ງຊີ້ ເອົ້າ ພີ່ນ້ອງເນາະ ຝາກເງິນມາ ດຽວເຊັດໃຫ້ເນາະ. ຄັນບໍ່ມີເງິນເພິ່ນເຮັດບໍ່ໄດ້ ພີ່ນ້ອງເນາະ. ຊຸມື້ນີ້ທຸກຢ່າງຕ້ອງເດີນດ້ວຍເງິນນະ ພີ່ນ້ອງເອີຍເນາະ. ເຮັດຫຍັງກະໜ້ອຍໜຶ່ງກະເງິນເນາະ ແມ່ປ້າ. ຫຼັງດ້ວຍເງິນນະເນາະ. ແມ່ນ ບໍ່ມີເງິນກະເຮັດບໍ່ໄດ້ ເວົ້າຕາມຕົງບໍ່ໄດ້ ພີ່ນ້ອງເນາະ. ບໍ່ມີຫຍັງເດີ. ແມ່ນ ແມ່ນ ເຮົາຊ່ອຍຢູ່ ຊ່ອຍໄດ້ເຫື່ອແຮງ ຄືນ້ອງບັດໄຊນີ້ຊ່ອຍເຫື່ອແຮງ ພີ່ນ້ອງເນາະ. ຄັນມີກະມາໃຫ້ຢູ່ ພີ່ນ້ອງເອີຍ ເລັກໆນ້ອຍໆ ຊ່ອຍເຂົ້າຊ່ອຍນ້ຳ ຊ່ອຍນັ້ນຊ່ອຍນີ້ກະຊ່ອຍຢູ່ ພີ່ນ້ອງເອີຍ. ຊ່ອຍຕາມກຳລັງເຮົາຫັ້ນແຫຼະ ພີ່ນ້ອງເອີຍ. ເດີ ໂດຍ ໃຜຢາກເບິ່ງບ່ອນໃໝ່ເດ້ ພາຂຶ້ນໄປເບິ່ງດີກວ່າ. ບ່ອນງາມຫະ ມື້ແລງນີ້ອາບນ້ຳຄັກໆໃດ໋ ຈັ່ງຂຶ້ນນອນ. ອາບນ້ຳໄດ້ສະຫຼອງບ່ອນທີ່ໃໝ່. ຮະ? ວ່າຊິບໍ່ອາບນ້ຳ. ບໍ່ອາບນ້ຳ ເວົ້າໄປບາດນີ້. ທີ່ນອນ. ໂອ້ ມັນດຳໃດ໋ເນາະ. ບໍ່ອາບນ້ຳມັນດຳໃດ໋ ມັນເປື້ອນໄວໃດ໋. ເອົາ ພີ່ນ້ອງ ຂຶ້ນເຮືອນເພິ່ນກ່ອນບາດນີ້ເນາະ ຂໍອະນຸຍາດ. ເດີ ນີ້ໄດ໋ພີ່ນ້ອງ. ທີ່ໂທ້ ບ່ອນໃໝ່ຂອງໃຜຂອງມັນເລີຍອັນນີ້ເນາະ. ໂດຍ. ຜ້າຫົ່ມພ້ອມ ມຸ້ງພ້ອມ ມຸ້ງພ້ອມ ໝອນພ້ອມ ຄົບຊຸດ ພີ່ນ້ອງເອີຍ. ປາດທິໂທ້ ຂອງໃຜຂອງມັນເລີຍອັນນີ້. ຄິວກຸ້ມໆເນາະ. ຂຶ້ນຊື່ບໍ່? ຂຶ້ນຊື່ວ່າຂອງໃໝ່ອີ່ຫຼີອັນນີ້. ຄິວແລ້ວບໍ່? ເບິ່ງ ພີ່ນ້ອງເອີຍ. ໂອ້ ສາດພ້ອມເນາະ ສາດປູນຳ. ໂດຍ. ນຸ້ມຄັກອີ່ຫຼີ. ນອນຄັກແລ້ວບັດນີ້ເນາະ. ສຸດຢູ່ບໍ່? ສຸດຕີນຢູ່ບໍ່ນອນນີ້? ສຸດຢູ່ດອກ. ນອນເລີຍໄດ້ບໍ່? ເກງໃຈບ່າວຕຽງ. ຮະ? ເກງໃຈບ່າວຕຽງເພິ່ນ. ເວົ້າຫຍອກເນາະ. ອາບນ້ຳອາບໃນກ່ອນ ພີ່ນ້ອງ. ໂດຍ. ອາບນ້ຳອາບໃນຄັກໆ. ບໍ່ໄດ້ຫົວເນາະ. ແມ່ນ. ບໍ່ຕົກຫົວກໍບໍ່ປຽກ ຄືເພິ່ນວ່ານະ. ອາບນ້ຳອາບໃນຄັກໆ ແລ້ວກໍເຂົ້າມານອນເນາະ. ໂດຍ. ມື້ແລງນີ້ເອົາຈັກສອງໂຕກ່ອນເດີ ມື້ແລກເດີ. ສອງໂຕພໍ. ແມ່ນ. ຈື່ຄັກໆແຫຼະ ເຮົາຊິມາແຕ່ເຊົ້າ ມື້ນີ້ບອກເຮົາ. ມື້ວັນເສົາອີກເນາະ. ເອົາອີກສອງໂຕ. ເອົາສອງໂຕກ່ອນ. ວັນອາທິດເອົາອີກສອງໂຕ. ວັນທິດນີ້ເອົາສາມ. ເປັນຫ້າ. ວັນທິດເອົາສາມໂຕ ແລ້ວກະວັນຈັນເອົາຫົກໂຕ. ໄປຊື້ວັນໃດລະບັດນີ້? ຮະ? ຊື້ວັນໃດ? ຊື້ທຸກວັນ. ກໍຊິໄດ້ຕົວະກັນທຸກວັນແລ້ວ ກໍເປັນຈັ່ງ ແນວນັ້ນບໍ່? ເອົາແຕ່ມື້ດຽວຊະຊະ ຖ້າພັນແຕ່ວັນທິດຊະຊະ. ກໍຈັ່ງວ່າ ແລ້ວແຕ່ເພິ່ນໃຫ້ມາ. ຄັນໂຊກເຮົາດີກໍໄດ້ເນາະ. ໂດຍ. ກໍບໍ່ໄດ້. ແມ່ນເພິ່ນປູບ່ອນທາງປີ້ນບໍ່ນີ້? ເຈົ້າວ່າຜິດທາງ. ຜິດທາງຢູ່. ໂຕນີ້ໄດ້ທາງຫົວນີ້. ປິ່ນຫົວກໍຢູ່ພຸ້ນເນາະ. ແມ່ນ ແປງເບິ່ງດູ ປິ່ນຂຶ້ນເທິງໄດ້ໂຕນີ້ເນາະ. ບໍ່ໄດ້ເດ້ໂຕນີ້ພີ່ນ້ອງເອີຍ ເດີ ເບິ່ງຢູ່ກ່ອນພີ່ນ້ອງເອີຍ. ປິ່ນຂຶ້ນຫົວຂຶ້ນຫາງ ຈົບດີແລ້ວເນາະ. ໄດ້ບ່ອນໃໝ່ ຢູ່ກຸ້ມໆເນາະ. ຜ້າຫົ່ມອີກເນາະ. ໂອເຄ ບາດນີ້ທາງມັນ ສີກໍບໍ່ໄດ້ຂິວປານໃດເນາະ. ໂດຍ. ເຮົາໄຂໄວ້ເບິດມື້ແດ່ເດ້ ມັນແຫ້ງກັນ. ດີແລ້ວເນາະ. ໝອນເທິງ ໂອ້ ໝອນຄັກເວີຍ. ໂອ້ ຢາກໄດ້ເດ້ບາດນີ້ເນາະ. ໝອນນ້ອງຜູ້ຊາຍນີ້ນອນລຸບລົງຢູ່ພີ່ນ້ອງ. ນອນແຕ່ລະມື້ລຸບລົງເຈັບກ້ານຄໍ. ໂດຍ. ເປັນຈັ່ງໃດ ດີໃຈຢູ່ບໍ່? ດີໃຈສຸດໆເລີຍແຫຼະເນາະ. ໄດ້ເສື້ອໃໝ່ອີກເນາະ. ໂດຍ. ມື້ນີ້ ໄດ້ຂອງໃໝ່ເບິດ ເຮືອນກໍໃໝ່ ດິນກໍໃໝ່ ເສື້ອກໍໃໝ່ ເສື້ອກໍໃໝ່ ສາດກໍໃໝ່ ໝອນກໍໃໝ່ ມຸ້ງກໍໃໝ່ ເບິດທຸກຢ່າງເລີຍ. ແຕ່ຄົນບໍ່ໃໝ່. ຄົນກໍໃໝ່ ຕັດຜົມຫຼໍ່ແລ້ວ ຫຼໍ່ກວ່າເກົ່າບາດ ຕັດຜົມໃໝ່. FC ຫຼາຍຄົນກໍ ໂອ້ ອາດຫຼໍ່ເລີຍວ່າ. ຂອບໃຈຫຼາຍໆເດີ ແຕ່ບໍ່ມີຫຍັງໃຫ້ ແລ້ວມີແຕ່ມືນິ້ວກັບຄວາມຂອບໃຈນີ້ແຫຼະ. ໂດຍ. ພີ່ນ້ອງເນາະ ດີໃຈນຳ ເຮົາກະເຫັນອ້າຍເພິ່ນຊີວິດດີຂຶ້ນ ກະດີໃຈນຳເນາະ. ໂດຍ. ຝົນຕົກກະຊິບໍ່ໄດ້ປຽກ ບໍ່ໄດ້ອັນນັ້ນແລ້ວບາດນີ້ ພີ່ນ້ອງເອີຍ. ຟ້າຮ້ອງກະຊິບໍ່ໄດ້ຢ້ານແລ້ວ. ແມ່ນ ນອນຢູ່ເທິງໃຊ່ແລ້ວບາດນີ້ເນາະ. ໂດຍ. ແນວບັດຍາມໄຮ່ຍາມນາກໍນອນເບິ່ງເພິ່ນເຮັດໄຮ່ເຮັດນາແລ້ວບາດນີ້ເນາະ. ໂດຍ. ເອົາ ພີ່ນ້ອງເນາະ ເອົາໄປ ບາດນີ້ເປັນພາພີ່ນ້ອງຂຶ້ນມາເບິ່ງສ່ຳນີ້ແຫຼະພີ່ນ້ອງເນາະ. ໂດຍ. ນ້ອງມາໃສ່ກັນຍັງທັນໄດ້ເຫັນກິນນີ້ ເບິ່ງບ່ອນໃໝ່ບ່ອນງາມເພິ່ນເນາະ. ແຕ່ຊິໄດ້ຂໍໂຕກັບໄດ້ບາດນີ້ພີ່ນ້ອງເນາະ ເພາະວ່າ ໂດຍ ເດີນທາງປອດໄພເດີ. ໂດຍ ນ້ອງບັດໄຊກໍຊິອອກໄປວຽກຕໍ່ກ່ອນບາດນີ້ພີ່ນ້ອງເອີຍ. ຍັງມີວຽກຢູ່ ຄ່ຳເຂົ້າມາ ເຂົ້າມາແຫຼະ. ໂອເຄ ໂອເຄເນາະ ໄປ ເມືອບາດນີ້ພີ່ນ້ອງເອີຍເນາະ. ເອົາມາເບິ່ງສ່ຳນີ້ແຫຼະພີ່ນ້ອງເອີຍ ມື້ນີ້ກໍໄດ້ ແຕ່ວ່າມື້ອື່ນກໍເຈີກັນໃໝ່ເດ້ເນາະ. ໂດຍ. ໂອເຄພີ່ນ້ອງເນາະ ຄລິບນີ້ກະຊິໄດ້ອຳລາພໍ່ແມ່ພີ່ນ້ອງໄປກ່ອນພີ່ນ້ອງເນາະ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເນາະພີ່ນ້ອງເນາະ. ຂອບບຸນຂອບຄຸນ FC ຫຼາຍໆ ທຸກຄົນທີ່ເຂົ້າມາຮັບຊົມເນາະພີ່ນ້ອງເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ຢູ່ເຢັນເປັນສຸກເດີພີ່ນ້ອງເດີ. ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ.